ພິທີປະກາດແຕ່ງຕັ້ງຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງບຸນໃຕ້ຜູ້ໃໝ່ ຕອນເຊົ້າຂອງວັນທີ 27 ສິງຫາ 2019 ນີ້, ທາງຫ້ອງການໂຍທາທິການ ແລະ ຂົນສົ່ງເມືອງບຸນໃຕ້ ແຂວງຜົ້ງສາລີ ຈັດພິທີປະກາດແຕ່ງຕັ້ງຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງບຸນໃຕ້ຜູ້ໃໝ່ຂຶ້ນຢ່າງເປັນທາງການ ທີ່ຫ້ອງປະຊຸມຂອງຫ້ອງການໂຍທາທິການ ແລະ ຂົນສົ່ງເມືອງ, ເປັນກຽດເຂົ້າຮ່ວມຂອງທ່ານ ລະຄອນຊຳ ອຸລະພົມ ກຳມະການປະຈຳພັກເມືອງ, ປະທານກວດກາພັກລັດເມືອງ, ມີທ່ານ ຊານ ສີວົງສາ ກຳມະການພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ, ມີທ່ານ ສົມເພັດ ສີສັງວອນ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ມີບັນດາທ່ານຫົວໜ້າຫ້ອງການຂະແໜງການທີ່ກ່ຽວຂ້ອງຂັ້ນເມືອງ, ຕະຫຼອດຮອດພະນັກງານຫ້ອງການໂຍທາທິການ ແລະ ຂົນສົ່ງເມືອງເຂົ້າຮ່ວມ 15 ຄົນ, ຍິງໜຶ່ງຄົນ. ທ່ານ ຊານ ສີວົງສາ ກຳມະການພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າເມືອງວ່າດ້ວຍການແຕ່ງຕັ້ງຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງບຸນໃຕ້ຜູ້ໃໝ່. ໃນນີ້ໄດ້ແຕ່ງຕັ້ງທ່ານ ຄຳລື ທະນະພົນ ຮັກສາການແທນຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງ ຂຶ້ນເປັນຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງບຸນໃຕ້ ແລະ ແຕ່ງຕັ້ງທ່ານ ແດອິນແກ້ວ ຫົວໜ້າໜ່ວຍງານຂົວທາງເຄຫະຜັງເມືອງ ນ້ຳປະປາ ຂຶ້ນເປັນຮອງຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງ. ຕອນທ້າຍພິທີທີ່ມີຄວາມໝາຍຄວາມສຳຄັນນີ້, ທ່ານ ລະຄອນຊຳ ອຸລະພົມ ກຳມະການປະຈຳພັກເມືອງ, ປະທານກວດກາພັກລັດເມືອງ ໃຫ້ກຽດໂອ້ລົມ ແລະ ເນັ້ນໜັກໃຫ້ຄະນະນຳ ແລະ ພະນັກງານລັດຖະກອນພາຍໃນຫ້ອງການໂຍທາທິການ ແລະ ຂົນສົ່ງເມືອງ ຈົ່ງຍຶດໝັ້ນນຳເອົາແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ນິຕິກຳຕ່າງໆທີ່ກ່ຽວກັບຂະແໜງການໂຍທາທິການ ແລະ ຂົນສົ່ງວາງອອກ ໄປຈັດຕັ້ງປະຕິບັດ, ຕັ້ງໜ້າກຳແໜ້ນທີ່ຕາງພາລະບົດບາດຄວາມຮັບຜິດຊອບຂອງຕົນໃຫ້ເຂັ້ມແຂງ, ເອົາໃຈໃສ່ວຽກງານສຶກສາອົບຮົມການເມືອງແນວຄິດຕໍ່ສະມາຊິກພັກ, ພະນັກງານລັດຖະກອນ ໃຫ້ມີຄູນຖານການເມືອງໜັກແໜ້ນ, ປະຕິບັດວຽກງານຕາມຫຼັກການລວມສູນປະຊາທິປະໄຕ, ສືບຕໍ່ຊີ້ນຳນຳພາ ແລະ ເຄື່ອນໄຫວ, ຕິດຕາມກວດກາຄຸ້ມຄອງ ໂດຍການປະສານສົມທົບແນວທາງນະໂຍບາຍຂອງພັກ ແລະ ລະບຽບກົດໝາຍຂອງລັດ ໃນແຕ່ລະໄລຍະໃຫ້ມີປະສິດທິຜົນສູງຂຶ້ນກວ່າເກົ່າ.